ຟັງເລີຍ. ແມ່ອອກແມ່ຕົນ ຍາດໂຍມທັງຫຼາຍກໍຂໍໃຫ້ບຸນຄ້ຳພໍ່ທ່ານ ບຸນພໍ່ທ່ານຄ້ຳແມ່ອອກ ບຸນແມ່ອອກຄ້ຳພໍ່ທ່ານເດີ ຊູກັນໄວ້ ບໍ່ໃຫ້ໄປໃສ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ໃຫ້ອອກຕົນຍາດໂຍມເບິດບ້ານເບິດເມືອງໃຫ້ພໍ່ເອີຍ. ເຊົາບັດນີ້ທ່ານ ເຊົາແລ້ວບັດນີ້ ເຊົາແລ້ວບັດນີ້. ເດ້ ໃຜກໍຈົ່ມຫາ ຄູບາກໍບໍ່ມາແລ້ວ ຊິໃກ້ຊິເມືອແລ້ວຊັ້ນ. ຖ້າຫຼາຍມື້ຫຼາຍບໍ່ກັບກໍມານຳບັດນີ້. ວ່າຊິກັບບັດນີ້ແຫຼະ ເພິ່ນບໍ່ລຸກບັດນີ້. ຮະ? ວ່າຊິກັບບັດນີ້ ເພິ່ນບໍ່ລຸກ. ໂອ້ຍ ບໍ່ໃຫ້ກັບ ຄັນໝໍວ່າບໍ່ໃຫ້ກັບກໍບໍ່ກັບ. ແມ່ນ ແມ່ນທ່ານ ໝໍ ໝໍວ່າໃຫ້ກັບບໍ່ມື້ອື່ນນະ. ມື້ອື່ນນີ້ເພິ່ນກໍໃຫ້ກັບຕົວະ ສຸຂະພາບກໍດີຫຼາຍເຕີບແລ້ວເດ. ບໍ່? ແມ່ນແຫຼະ ມີແຕ່ວ່າຖ້າແຕ່ວ່າອາສາເບິ່ງອາການຈັ່ງຊີ້ ປົກກະຕິ ມີແຕ່ເພິ່ນໃຫ້ຢານອນຫຼັບຫຼາຍຕິບໍ? ກໍເພິ່ນໃຫ້ແບບນັ້ນເລີຍນີ້ ຄັນວ່າບໍ່ສັນຢາລາວເດີບັດນີ້ ພໍ່ທ່ານຫັ້ນ ຢາຕົ້ມກິນບໍ່ໃຫ້ສັນບັດນີ້ ບໍ່ສັນຢາລາວ ສັນຢາຕົ້ມ ມັນຕ້ອງບໍ່ໄດ້. ຢາຕົ້ມເອົາສັນບໍ່ໄດ້ ບໍ່ໃຫ້ສັນ. ອັນນີ້ລົງບັກຫຼາຍນີ້ແມ່ນບໍ່? ເປັນພວກຢາລາວ ແຕ່ກີ້ນະບີບ ພວກຢາລາວເດ້ ແຕ່ກີ້ແບບບັກຫຼາຍນີ້ ເດ້ ເພິ່ນກໍປົວເກັ່ງເພິ່ນນີ້ເດ້. ໂອ້ຍ ສຸດ ສຸດທ່ານໝໍນີ້ເດ້ ເພິ່ນກໍປົວເກັ່ງເດ້ ແບບເດ້ ຂະໜ້ອຍ ແບບລົງກັບທີ່ແລ້ວເດ້ນີ້. ປົກກະຕິເດ້ ບໍ່ສັນຢາລາວອີກບັດນີ້ ຂະໜ້ອຍ ຂະໜ້ອຍກໍວ່າຢູ່ ພໍ່ທ່ານນັ້ນຕຸ້ຍບໍ່ ຫຼືວ່າຈັ່ງໃດ ຕ້ອງໃຫ້ກັນ. ໜາວບໍ່ລະ? ໜາວ ມີແຕ່ໜາວ. ເຈັບຂາ ເຈັບຂາ ຂາເຢັນ ຕີນເພິ່ນເຢັນ ຂາເຢັນ. ບໍ່ ໄອ້ແກ້ວປົກທັງຍາວເລີຍ ປົກເພິ່ນເທິງໃຫ້ເພິ່ນ. ເອົານ້ຳຂອງເພິ່ນນີ້ຈົນແຂງແລ້ວ. ເອົາປົກໄປຕີນເດີ ແລ້ວກໍປົກ. ລູກຊາຍເພິ່ນມາເບິ່ງ ຊິເຊົາແລ້ວບັດນີ້. ເຊົາແລ້ວ ລູກຊາຍມາແລ້ວ. ລູກຊາຍມາແລ້ວ ເຊົາແລ້ວບັດນີ້. ມາກິນແກງໜໍ່ໄມ້ ມາສັນແກງໜໍ່ໄມ້. ມາສັນແກງໜໍ່ໄມ້ ໜໍ່ໄມ້ ແກງໜໍ່ໄມ້ກໍສັນບໍ່ໄດ້ ຜິດປະລຸງ. ສັນແຕ່ປາແມ່ນບໍ່? ສັນແຕ່ປາ. ແກງໜໍ່ໄມ້ ກາເຟ ຂະໜົມປາຕັງໂກນະ ສຸດ ຂະໜົມປາຕັງໂກ ກາເຟນະ ສຸດພິດຫັ້ນແຫຼະ ແຕ່ເພິ່ນບັດສັນຂະໜົມປາຕັງໂກກັບກາເຟນະ ສັ່ງໃຫ້ອ້າຍສິງໄປຊື້ໃຫ້ທຸກເຊົ້າ ແລ້ວກໍນັ່ງສັນ. ແມ່ນແຫຼະ ແລ້ວກໍສັດປ່າ ສັດປ່າກໍຜິດ. ສັດປ່າຍັງສັນຢູ່ຊັ້ນບໍ່? ມື້ໜ້າພໍ່ເອົາມາໃຫ້ກ້ອຍອົ່ນ. ໂອ້ຍ ແຕ່ແມ່ເອົາຕົ້ມບາງມາໃຫ້ສັນຕອນນັ້ນ ຜິດໄປຍັງບໍ່ມາ. ກໍຍັງວ່າ ຍັງວ່າຕອນນັ້ນເນາະ ລູກໄດ້ເປັນຜູ້ຊ້ຳ ລູກເປັນຜູ້ຊ້ຳຕອນນັ້ນ ສະອອນ. ກໍບໍ່ຕາມໃຈພໍ່ຫຼາຍ ຍັງວ່າຄັນເຂົາວ່າຢູ່ນະ ໃຜດອກຄະລຳຊ່ອຍເພິ່ນນະ ຍັງບໍ່ຢູ່ນະ. ບໍ່ຢູ່ຈະໄດ້ເຫັນໄປຮ້ອງເພງຢູ່ເຮືອຢູ່ບັກໃຫຍ່ພຸ້ນ. ເຮືອໃຫຍ່ຢູ່ປາກເຊນີ້. ເຮືອບັກໃຫຍ່ເຫັນຮ້ອງເພງ ແຫ່ຜ້າປ່າ ແຫ່ຜ້າປ່າຢູ່ອັນນ່າ ຢູ່ຫຍັງ ທ່າຍໍ້ເນາະ. ກໍເລີຍເຫັນລົງເຟສເດ້.